ພີ່ນ້ອງ ມາພົບພໍ້ກັນອີກແລ້ວ. ແມ່ນຫຍັງອີກນະພີ່ນ້ອງ? ເບົາເຫັດພີ່ນ້ອງ ເບົາເຫັດຂອນ ເບົາເຫັດນາງລົມ. ເອົາໄປຫຍັງ? ເອົາໄປໃສ່ຕົ້ນໄມ້ເນາະ ໄປໃສ່ໄຮ່ໃສ່ນາ ໃສ່ຕົ້ນໄມ້. ມື້ນີ້ຂ້າພະເຈົ້າມາເກັບ ນ້ອງສາວວ່າມາເອົາເດີ ໄປຕາວອອກອີກແລ້ວ. ເອົາໄປໃສ່ນາເຈົ້າເດີ ຊັ້ນເດ. ໂອ້ ກໍຂອບມົກຂອບໃຈເນາະ ແບບວ່າຝຸ່ນປະສົມປະສານ ຂີ້ເລື່ອຍນະພີ່ນ້ອງ. ນີ້ ໂຮງເຮືອນເພິ່ນນະ ດຽວຊິພາໄປເບິ່ງ. ໃຫ້ວ່າຫຼາຍ ມື້ນີ້ໝົກສອງຄັນລົດພຸ້ນລະພີ່ນ້ອງ. ຟາກນີ້ກໍຍາວໄປພຸ້ນລະພີ່ນ້ອງ ຟາກນີ້ກໍໄປພີ້. ສອງຄັນລົດນີ້ຊິຢູ່ບໍ່ບຸນີ້. ພຸ້ນ ພະເອກເຮົານະ ມາພາກັນມາເອົາ ນີ້ ມາເອົາອັນເຊື້ອເຫັດເກົ່າຫັ້ນນະພີ່ນ້ອງ ເບົາເຫັດ. ນີ້ ເຂົາເຈົ້າບອກວ່າມາເອົາເດີ ນ້ອງສາວວ່າ ເອົາໄປໃສ່ນາວ່າຊັ້ນເດ ໃສ່ນາລະງາມໆ. ຊັ້ນຂ້າພະເຈົ້າເອົາໄປໃສ່ນາ ໃສ່ຕົ້ນໄມ້ເນາະ ເພາະມັນເປັນຂີ້ເລື່ອຍ ຂີ້ເລື່ອຍທີ່ວ່າຖືກໝັກ ຖືກປະສົມປະສານລຽບຮ້ອຍພີ່ນ້ອງ. ແລ້ວເອົາໄປໃສ່ຕົ້ນໄມ້ນີ້ໃຫ້ວ່າງາມແຮງພຸ້ນນະ. ປະມານຈັກພັນກ້ອນ ເຍອະພີ່ນ້ອງນະ. ມື້ນີ້ໝົກສອງລອບສາມລອບພຸ້ນເດ້ພີ່ນ້ອງ ລົດສອງສາມຄັນລົດວ່າຊັ້ນຊະ. ຂ້າພະເຈົ້າໄດ້ທອງລົດລະ ບໍ່ສອງກໍຊິສາມຫັ້ນແຫຼະພີ່ນ້ອງ. ເອົາ ລໍເບິ່ງເນາະ ຊິສອງບໍ່ສາມນະ. ໄປ ນີ້ກັບຜົວ ເອົາໄປໃສ່ລົດພີ່ນ້ອງ. ທ່ຽວລະ ແຕ່ລະລອບເນາະ ມັນເປັນເອົາລະ ນ້ອງສາວກໍຊິມາບອກລະ. ນີ້ ມາຂົນເດີ ໄປໃສ່ໄຮ່ໃສ່ນາ. ເຂົ້ານາເພິ່ນນີ້ງາມເດ້ພີ່ນ້ອງ. ເພິ່ນກໍຍ້ອນວ່າເພິ່ນເອົານີ້ໃສ່ລະພີ່ນ້ອງ ເອົາໃສ່ແລ້ວມັນງາມວ່າຊັ້ນຊະ. ຂ້າພະເຈົ້າກໍເລີຍມາກັບຜົວມາ ນີ້ ມາຂົນ. ຢູ່ໃກ້ກັນພີ່ນ້ອງ ບໍ່ໄດ້ໄກ. ຂົນທ່ຽວໃດກໍແມ່ນ ໂອ້ ເຕັມ. ເອົາ ເຍາະເລີຍ ຫຸ່ນດີ ພາກັນຫຸ່ນດີພີ່ນ້ອງ ບໍ່ໄດ້ຢູ່ໄດ້ເຊົາ ເຮັດວຽກ ດີເລື່ອງສຸຂະພາບເນາະ. ເພາະວ່າເຮົາເຮັດວຽກຫັ້ນນະ ສຸຂະພາບເຮົາກໍຊິແຂງແຮງ ແລ້ວກໍບໍ່ຄ່ອຍອັນເປັນໂລກອັລໄຊເມີ ບໍ່ ແຂ້ງຂາລ່ອຍ ກໍຊິບໍ່ມີສະໝອງລ່ອຍ ມີແຕ່ສະໝອງທຳງານເດ້ພີ່ນ້ອງ. ນີ້ ມາເດີ ມາເກັບນຳກັນພີ່ນ້ອງ. ນີ້ ໝົກສອງຄັນລົດພີ່ນ້ອງ. ຖາມວ່າຈັກພັນກ້ອນນີ້ ໂອ້ ຂ້າພະເຈົ້າກໍບໍ່ຮູ້ເດ້ວ່າຈັກພັນກ້ອນນີ້. ມາ ມາເກັບນຳກັນ.